ປັນແນວໃດເຮືອນຄົວຄືເຮັດໃຫຍ່ກວ່າເຮືອນອັນນັ້ນ? ຈຸດປະສົງມີແບບໃດ ເພິ່ນວ່ານະ. ເຮືອນຄົວນະ ມັນມີເຮືອນນອນພ້ອມໃນຫັ້ນເດ້ ເຮັດຫ້ອງ. ຮະ? ເຮັດຫ້ອງໜຶ່ງ ເຮືອນຄົວກໍຫ້ອງໜຶ່ງ ເຮືອນນອນກໍຫ້ອງໜຶ່ງ. ໂອ້ ຊິເຮັດຫ້ອງນອນຢູ່ຫັ້ນພ້ອມ? ແມ່ນ. ຟັງເວົ້ານີ້ສະແດງວ່າເທື່ອອັນຕິກມິກມາຢູ່ກໍພໍດີວ່າໄດ້ຫ້ອງຫຼາຍເນາະ. ຟັງເວົ້ານີ້ ປະສົງຂອງເພິ່ນນະ ເວົ້າວ່ານີ້ ນ້ອງແຕກໍບໍ່ແຂງແຮງຢູ່ແລ້ວ ແລ້ວໃຫ້ນ້ອງແຕນອນລ່າງ. ເພິ່ນແຮ່ງຄິດກວມເນາະ. ຄິດກວມແລ້ວ ແຕ່ວ່າ FC ເພິ່ນບໍ່ເຂົ້າໃຈວ່າເຮົາຊິເຮັດເຮືອນຄົວເພິ່ນຫັ້ນ. ໂອ້ ນີ້ແຫຼະພີ່ນ້ອງ ຈາກປາກບ່າວໂອລິໄດ້ຄຸຍກັບເພິ່ນ ບ່າວແອນພັດບຸກເນາະ. ແລະຕອນນີ້ນະ ຢຸດສົງການບໍ່ ຫຼືວ່າໃດ ຈັ່ງບໍ່ໄດ້ສານຕໍ່ນະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ໂດຍ ພີ່ນ້ອງ ສະບາຍດີ ສະບາຍດີບ່າວແອນ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນຕອນນີ້ກໍເຊົາຮົ່ມຢູ່ກຳລັງເຮືອນເຊົາເທືອງເນາະ ກັບທີມງານສາມຄົນ ພີ່ນ້ອງເອີຍ ກໍພໍດີ ເຊົາແລ້ວເມົານະ. ຮະ? ເຊົາແລ້ວເມົານະ. ບໍ່ໄດ້ເມົາພີ່ນ້ອງ ບ່າວບອດເຮັດວານນີ້ແຫຼະ ບ່າວບອດມັກຍົກມືແບບນີ້ ເພາະວ່າມັນເປັນຈັງຫວະບ່າວບອດເນາະ. ບັດນີ້ເຮົາກໍເຫັນ FC ເພິ່ນຄອມເມັນຫາທີມງານພີ່ນ້ອງເອີຍວ່າ ເປັນຈັ່ງໃດພໍ່ລູກແຝດເພິ່ນໄປທາງໃດວ່າຊັ້ນ ຄືບໍ່ເຫັນອອກມານຳໝູ່ນຳພວກຈັກເທື່ອ ຫາຍຫົວໝົດຫົວໄປໃສວ່າຊັ້ນ. ເຮົາຂໍອະນຸຍາດນຳພີ່ນ້ອງ ມື້ນີ້ເຮົາກໍຊິໂທຫາເພິ່ນພີ່ນ້ອງເອີຍ ແຈ້ງໃຫ້ FC ຮູ້ວ່າເພິ່ນເຮັດຫຍັງ ຄາຫຍັງ ເພິ່ນເລີກເຮັດຢູທູບແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ແລ້ວກໍຊິມາສຳພາດບ່າວໂອລິເລື່ອງໜຶ່ງພີ່ນ້ອງເອີຍ ເລື່ອງເຮືອນນ້ອງແຕນີ້ແຫຼະເນາະ ເລື່ອງເຮືອນຄົວເຮືອນຫຍັງເນາະ. ບ່າວແອນ ເຈົ້າກໍຢາກຮູ້ຈັກບໍ່? ບ່າວແອນກໍຢາກຮູ້ຈັກ FC ກໍຢາກຮູ້ຈັກຄືກັນພີ່ນ້ອງເອີຍ. ເອົາເປັນວ່າສຳພາດບ່າວໂອລິສາກ່ອນເນາະ ເພາະວ່າເຫັນ FC ຄອມເມັນບ່າວບອດນະເຂົ້າມາຫຼາຍຢູ່ ບ່າວບອດກໍບໍ່ໄດ້ເຄີຍຖາມບ່າວໂອລິເລື່ອງນີ້ຈັກເທື່ອພີ່ນ້ອງເອີຍເນາະ. ບ່າວບອດກໍເລີຍຊິຖາມບ່າວໂອລິໃຫ້ FC ຟັງໄປພ້ອມໆກັບບ່າວບອດນີ້ແຫຼະ ບ່າວບອດກໍຊິຟັງພ້ອມ FC ເນາະ. ໄປ ໄປເບິ່ງໄປຊົມກັນເລີຍເດ້ຊັ້ນນະ ເພິ່ນກໍໄດ້ເນາະ ຜູ້ເພິ່ນເຮັດເຮືອນຄົວ. ສະບາຍດີ. ສະບາຍດີ. ປົດແມ່ນອອກກ່ອນ ມັນຊິບໍ່ສຸພາບນະ. ບໍ່ວ່າດອກ ຖ່າຍແຕ່ບ່າວໂອລິຄົງເບິດ. ບໍ່ ມັນບໍ່ສຸພາບນະ ປົດອອກກ່ອນ. ຖິ້ມນ້ຳ ເບິ່ງໜຶ່ງ ມັນເລີ່ມອຸກແລ້ວໄດ໋ ບ່າວໂອລິຊິໜີແລ້ວໄດ໋. ໄຂ່ເອົາໂຕໃໝ່ໃນບໍ່ລົດນະ. ຕອນນັ້ນເປັນຫຍັງນະ? ມັນໜ້ອຍໂພດ ເຈົ້າຊິບໍ່ອີ່ມ. ບໍ່ມາລົດ. ໂອ້ຍ ທີ່ປາກບ່າວໂອລິປູດນ້ຳລາຍໃສ່ແລ້ວ. ເອີ ຂ້ອຍເອົາໂຕໃໝ່ກໍໄດ້ ຂ້ອຍເອົາມາເພື່ອທີມງານຢູ່ແລ້ວ. ດີມາກເລີຍຄຸນບອດ ເລັວມາກ. ວ້າຍ ບ່າວໂອລິຊິໃຫ້ເບິ່ງຮູບໜຶ່ງ. ປົດແມ່ນອອກກ່ອນ ບ່າວໂອລິເບິ່ງ. ຢ່າເວົ້າຍາວ ເຂົ້າເລື່ອງເລີຍບ່າວໂອລິ ມີ FC ຖາມເຂົ້າມາ ຂ້ອຍກໍຢາກຮູ້ຄືກັນ ເພິ່ນຕັ້ງຄຳຖາມ ບໍ່ໃຫ້ FC ດຣາມ່າເດີເລື່ອງນີ້ພີ່ນ້ອງ. ນີ້ເພິ່ນຖາມວ່າເປັນແນວໃດເຮືອນຄົວຄືເຮັດໃຫຍ່ກວ່າເຮືອນອັນນັ້ນ ຈຸດປະສົງມີແບບໃດ ເພິ່ນວ່ານະ. ເຮືອນຄົວນະ ມັນມີເຮືອນນອນພ້ອມໃນຫັ້ນເດ້ ເຮັດຫ້ອງ. ຮະ? ເຮັດຫ້ອງໜຶ່ງ ເຮືອນຄົວກໍຫ້ອງໜຶ່ງ ເຮືອນນອນກໍຫ້ອງໜຶ່ງ. ໂອ້ ຊິເຮັດຫ້ອງນອນຢູ່ຫັ້ນພ້ອມ? ແມ່ນ. ຟັງເວົ້ານີ້ສະແດງວ່າເທື່ອອັນຕິກມິກມາຢູ່ກໍພໍດີວ່າໄດ້ຫ້ອງຫຼາຍເນາະ. ຟັງເວົ້ານີ້ ປະສົງຂອງເພິ່ນນະ ເວົ້າວ່ານີ້ ນ້ອງແຕກໍບໍ່ແຂງແຮງຢູ່ແລ້ວ ແລ້ວໃຫ້ນ້ອງແຕນອນລ່າງ. ເພິ່ນແຮ່ງຄິດກວມເນາະ. ຄິດກວມແລ້ວ ແຕ່ວ່າ FC ເພິ່ນບໍ່ເຂົ້າໃຈວ່າເຮົາຊິເຮັດເຮືອນຄົວເພິ່ນຫັ້ນ. ໂອ້ ນີ້ແຫຼະພີ່ນ້ອງ ຈາກປາກບ່າວໂອລິໄດ້ຄຸຍກັບເພິ່ນ ບ່າວແອນພັດບຸກເນາະ. ແລະຕອນນີ້ນະ ຢຸດສົງການບໍ່ ຫຼືວ່າໃດ ຈັ່ງບໍ່ໄດ້ສານຕໍ່ນະ ບໍ່ ບ່າວໂອລິ? ແມ່ນ ຢຸດສົງການ ຫຼືວ່າຕ້ອງພັກນະ ຄົນເຮົາຕ້ອງພັກເດ້. ຢຸດຈັກມື້ນະ? ດຽວເຮົາກໍບໍ່ຈັກແລ້ວ ວິດສົງການພຸ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງ. 7 ມື້ພຸ້ນແຫຼະ. ເຮົາຕ້ອງວິດສົງການກ່ອນ ເຮົາຈັ່ງວ່າກັນອີກເທື່ອໜຶ່ງ. ເຮົາບໍ່ທັນໄດ້ຮູ້ເດ້ວ່າເຮົາຊິເຮັດນັ້ນຕອນໃດ. ອໍ ຍັງຂ້າງຫຼັງບ່າວໂອລິນະ ຄືນເຊຣາມິກນະ ຄືຂາວແທ້ນະ. ຮູ້ແລ້ວບາດນີ້ ຈຸດປະສົງເຮັດອັນວ່າເຮັດໃຫຍ່ ອັນນັ້ນແມ່ນເຮັດຫ້ອງພ້ອມເນາະ. ແມ່ນ ເຮັດຫ້ອງນອນ. ໂອ້ ທ່ານກໍບໍ່ມຸງສູງແລ້ວ ທ່ານຂ້ອຍກໍມຸງຕ່ຳໆ. ສະແດງວ່າເບິດຫຼາຍເຕີບເດ້ ຫາເຮັດໃຫຍ່ປານນັ້ນເນາະ. 40-50 ລ້ານບໍ່ຢູ່ແລ້ວ. ຊ່າງວ່າວນີ້ ແລ້ວເຮືອນຄົວນີ້ຈັ່ງໄປດຳເນີນເຮືອນແມ່ຕູ້ແກ້ວເນາະ. ແມ່ນ. ອໍ ເຮືອນແມ່ຕູ້ແກ້ວນີ້ຊິເອົາຊ່າງທາງໃດນະ? ແຈ້ງຊ່າງແລ້ວກັນ ຊ່າງວຽງ ຊ່າງນິດ ຊ່າງຄຳດີ. ແມ່ນ. ສາມຊ່າງ. ສາມຊ່າງ ຄືເກົ່າເນາະ. ຄືເກົ່າເລີຍ. ໂອ້ ເຮັດເຮືອນໄມ້ບໍ່ຫຼັງນະ? ແມ່ນ ເຮືອນໄມ້ຄືກັນ. ແຕ່ວ່າຕ່ຳກວ່າຫຼືສູງກວ່າ? ຊິເອົາຕ່ຳກວ່າ ລາວເຖົ້າແລ້ວ. ໂອ້ ຊິເອົາບ່າວແອນພ້ອມເປັນຊ່າງນຳ. ນີ້ລະພີ່ນ້ອງ ເພິ່ນໃຈບຸນຫຼາຍ. ເອົາບ່າວຄຳໄພເປັນນັກວິຊາ ແລ້ວພັດອັນ FC ອັນນັ້ນດຽວນີ້ ເດືອດໃສ່ຂ້ອຍ ວ່າຂ້ອຍເມົາເຫຼົ້າວານນີ້ ແລ້ວເຈົ້າມີຄວາມຄິດເຫັນແນວໃດໂຕນີ້? ເວົ້ານີ້ກໍວ່າຄືກັນໄດ໋. ເປັນຫຍັງຈຶ່ງວ່າ? ເພິ່ນຊິສອນເນາະ. ຄືແບບນີ້ ເລື່ອງນອກແດ່. ເພິ່ນກໍຢຸດເລີຍ. ຢຸດກ່ອນເນາະ. ຢຸດກ່ອນເລີຍ. ກໍຄືເພິ່ນຊິຢຸດສ້າງ. ແບບນີ້ແຫຼະເນາະ ແມ່ນບໍ່? ຄືແຮງເນາະ. ໂອ້ ເອົາໄປທົ່ວເວົ້າລິພີ່ນ້ອງເອີຍ. ບໍ່ຢາກໃຫ້ FC ດຣາມາເນາະ. ເອົາ ໄປກ່ອນ ໄປກ່ອນ ແລ້ວພໍ່ຈັ່ງຊິໄປ ອອກກ່ອນ. ເອົາ ຕອນບອກລູກມາ ຊັອດເລີຍບໍ່ນັ້ນນະ? ແມ່ນ ຕອນລູກມາກິນ ເບົາລິສອນຕອນລູກມາ. ຕອນລູກມາກໍສອນອີກເຈົ້ານີ້. ລະ ຈັກໜ້ອຍ ນັ່ງຈັກໜ້ອຍ. ໂອ້ຍ ເບົາລິລະອຶ້ງບາດນີ້. ຂໍອະໄພ FC ເດີ ຄລິບນີ້ກໍໄດ້ເບົາລິຕັດຫຍອກບ່າວບອດພີ່ນ້ອງເອີຍ. ເອົາເຂົ້າເລື່ອງຕໍ່ເລີຍແລ້ວກັນ. ບໍ່ໄດ້ຫຍອກແລ້ວ ຄວາມຈິງ. ລະເລື່ອງອັນຫ້ອງນ້ຳຫ້ອງໃນນີ້ ຕາມທີ່ບ່າວບອດເວົ້ານະ ເພິ່ນກໍເວົ້າຄືກັນບໍ່? ເບົາລິນະເວົ້າຈັ່ງຊີ້ ເລື່ອງຫ້ອງນ້ຳຫ້ອງໃນກໍແລ້ວແຕ່ເພິ່ນ ໂຕນີ້ນະ ເຮົາບໍ່ຢາກເວົ້າໄປກ່ອນ ໂຕນີ້ນະ. ຄັນເພິ່ນວ່າເຮັດກໍເຮັດ ເພິ່ນບໍ່ຢາກເຮັດແລ້ວກໍແລ້ວແຕ່ເພິ່ນເນາະ ເພາະວ່າມັນວຽກງານມັນຫຼາຍ ກໍເລີຍເພິ່ນໜ້າຈະເຮັດອັນເຮືອນປ້າແກ້ວນະກ່ອນ ແລ້ວກໍພິຈາລະນາ ແລ້ວກໍເບິ່ງພຶດຕິກຳ ແລ້ວກໍເບິ່ງນ້ອງແຕວ່າສະອາດສະອ້ານຊ່ຳໃດ ເພິ່ນຈັ່ງຊິເຮັດຕໍ່ໃຫ້ໂຕນັ້ນນະ. ເພິ່ນຢາກເຮັດເປັນຂັ້ນເປັນຕອນເນາະ. ແມ່ນ ຄັນມາແລ້ວເຮັດເຮືອນບໍ່ປັດຈັກເທື່ອ ບໍ່ປັດຈັກປັດ ເຮືອນພາດຟ້າໄປທົ່ວທີບ ແລ້ວເພິ່ນກໍອັນນັ້ນຄືກັນ ອຸກຄືກັນໂຕນັ້ນ. ເພິ່ນກໍຫຼັກໆແລ້ວກໍເພິ່ນຢາກອັນເປີດສົມທົບຫັ້ນລະເນາະ ຕາມທີ່ ຢູ່ໃສກໍຕາມພີ່ນ້ອງເນາະ ເພິ່ນເປີດສົມທົບຢູ່ແລ້ວ ໃຜກໍຊ່ອຍກັນໄດ້ ຄັນມີຜູ້ຢາກຊ່ອຍ. ອໍ FC ກໍແບບວ່າຜູ້ຢາກຊ່ອຍ ບາງເທື່ອເພິ່ນ ເຮົາບໍ່ເວົ້າອອກໄປ ບາງເທື່ອເພິ່ນຢາກສົມທົບຢູ່ ກໍຄາເກງໃຈກໍມີເດ້ເນາະ. ເພິ່ນຄິດວ່າເຮົາມີແລ້ວເນາະ. ແມ່ນ ແມ່ນບໍ່ ເບົາລິ? ຈັກແລ້ວ ເບົາລິບໍ່ຮູ້ໄດ້ວ່າຊິມີໃຜເກງໃຈ ແບບ FC ນະ ຍັງບໍ່ໄດ້ມີໃຜຕິດຕໍ່ມາເລີຍ ເພີ່ມເຕີມເລີຍ ຄຸຍເລື່ອງນ້ອງແຕນີ້ ນອກຈາກສອງທ່ານນີ້. ໂອ້ ນຳເບົາລິນີ້ບໍ່ມີ ແບບວ່າຄຸຍເລື່ອງກ່ຽວກັບເຮືອນນ້ອງແຕນີ້ ມີແຕ່ເພິ່ນເບິ່ງຊົມໃຫ້ກຳລັງໃຈ ມີແຕ່ຊົມກົດໄລກົດແຊຢ່າງດຽວ. ເອົາ ເນາະ ເພາະວ່າເຄສນ້ອງແຕນີ້ເວົ້າຄວາມຊື່ ມີດຣາມາທຸກເທື່ອ ທຸກຕອນ ໃຜຖ່າຍກໍດຣາມາ. ໂອ້ ເອົາ ສຳພາດບ່າວແອນເລີຍແລ້ວກັນ. ຮູ້ແລ້ວເນາະ ສຳພາດລາວເລື່ອງໃດບ່າວແອນເນາະ. ເອົາ ພີ່ນ້ອງເອີຍ ນີ້ລະ ຫຼັກໆແລ້ວກະປະກາດຕົງນີ້ເລີຍແລ້ວກັນ ພີ່ນ້ອງເອີຍ. ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ຫຼັກໆແລ້ວທີ່ເພິ່ນບອກໃຫ້ສົມທົບກໍເພື່ອຢາກໃຫ້ເບົາພ້ອມ ບໍ່ແມ່ນວ່າ ບຸນເອົາສິນນຳກັນເນາະ. ແມ່ນ ເອົາບຸນເອົາສິນນຳກັນ ຖ້າເກີດວ່າທ່ານໃດມີຈິດໃຈຢາກຊ່ອຍໃນດ້ານໂຕໃດກໍໄດ້ ພີ່ນ້ອງເອີຍເນາະ. ການເຮັດເຮືອນນີ້ເພິ່ນກໍວ່າບໍ່ໄດ້ຢາກເຮັດຜູ້ດຽວ ເປີດສົມທົບຄືກັນ ໃນສ່ວນນັ້ນສ່ວນນັ້ນນະ ແລ້ວແຕ່ຊິເຮັດ ວ່າເພິ່ນຄົນໃຈບຸນ ເພິ່ນຄົນກວ້າງຢູ່ແລ້ວເນາະ ບ່າວແອນ. ເອົາ ພີ່ນ້ອງເອີຍ ບ່າວບອດໃນຄລິບນີ້ ບ່າວບອດໄດ້ເປີດຄລິບວ່າຊິຖາມຫາພໍ່ແພດເນາະ ເຮົາຊິໄດ້ໂທຫາພໍ່ລູກແພດກ່ອນວ່າເປັນແນວໃດ ສາເຫດເພິ່ນຈັ່ງບໍ່ມາ ຢາກເຮັດຢູທູບແລ້ວບໍ່ ຫຼືວ່າແນວໃດ ຫຼືວ່າມີທຸລະກິດອື່ນເນາະ. ເຫັນ FC ຖາມຫາຫຼາຍເນາະ. ແມ່ນ FC ເພິ່ນກໍຖາມເຂົ້າມາ ໂທຫາພໍ່ແພດໃນຄລິບນີ້ເລີຍແລ້ວກັນ ພີ່ນ້ອງເອີຍເນາະ ບ່າວແອນ. ແມ່ນ ເຮົາກໍຢາກຮູ້ຄືກັນເດ້ນີ້ ພີ່ນ້ອງ ບອກແພດເປັນຫຍັງຈະບອກມາ ໄປໂທເລີຍພີ່ນ້ອງ. ຮັລໂຫຼ ເພິ່ນຮັບສາຍແລ້ວ ພີ່ນ້ອງເອີຍ. ເອົາ ເປີດກ້ອງດູ. ເປີດກ້ອງບໍ່? ມີວຽກຊິເວົ້ານຳນີ້ ແຂ່ງໂທລະສັບແດ່. ສະບາຍດີ. ສະບາຍດີຄືກັນ. ແຂ່ງປິ່ນຫົວລົງບໍ່ໄດ້ແບບນີ້. ເອີຍ ນັ້ນລະ. ມີວຽກຊິເວົ້ານຳຈັກໜ້ອຍແດ່ເດີ ຊິເຮັດຄລິບເດີ ຄລິບນີ້ເດີ. ອໍ ໂອເຄ ໂອເຄ. ເຮັດພຽງ. ເພິ່ນເວົ້າອີ່ຫຼີມັກຫຍອກເນາະ ພໍ່ແມ່ເນາະ. ເຮັດມືຂຶ້ນແມ່. ເພິ່ນມັກຫຍອກບໍ່? ເພິ່ນມັກຫຍອກໄດ໋ ເບົາຫຼີ. ເອົ້າ ກ່ອນອື່ນຊິຂໍຖາມແບບນີ້ເດີ. ເອົ້າ ສະບາຍດີເປັນການງານອີກຄັ້ງໜຶ່ງ ພໍ່ລູກແພດ. ສະບາຍດີ ສະບາຍດີ. ເຮັດຫຍັງຢູ່ເນາະຕອນນີ້? ຕອນນີ້ກະຢູ່ໃນເຮືອນນີ້ລະ ບໍ່ໄດ້ເຮັດອີ່ຫຍັງ. ມັນຮ້ອນເນາະ ບໍ່ໄດ້ພັກທ່ຽງຫັ້ນນະ. ມັນຮ້ອນຊື່ໆ ວ່າສາເຫດຈັ່ງບໍ່ມາຖ່າຍຄລິບດຽວນີ້ນະ. ບໍ່ແມ່ນ. ມີເຮັດ ແບບວ່າເຮົາຫຍຸ້ງວຽກຫຍຸ້ງຫຍັງໃນເຮືອນໃນຊານ ຫຼືວ່າເຮົາຈະເຄຍວຽກຕົວເອງໃຫ້ມັນອັນນັ້ນແດ່ຫັ້ນນະ ຊ່ວງນີ້ກໍໄດ້. ເອົ້າ ກໍຖືວ່າເຮົາບໍ່ໄດ້ອອກໄປກໍດົນ ເນາະ. ກ່ອນອື່ນ ຂ້ອຍຊິຂໍເວົ້າແບບນີ້ ມີ FC ນະ ທາງ FC ທີມງານໄທເຮົາ ແລ້ວເພິ່ນນະເມັ້ນຖາມຫາເຈົ້າວ່າ ພໍ່ລູກແພດຫາຍຫົວໄປໄຫນ ທຳໄມໄມ່ເຫັນໂຜ່ມາ ຫຼືວ່າພວກຄຸນມີອະໄລກັນ ພວກຄຸນຜິດກັນບໍ່ ເພິ່ນວ່ານະ ຄວາມໝາຍ ເຖິງໄມ່ມາ. ອໍ ຢູທູບເບີເອງຜິດກັບພໍ່ແພດ. ເອົາ ອະທິບາຍໃຫ້ FC ຟັງໃນຄລິບນີ້ເລີຍ. ໂດຍ ກໍຄືພໍ່ແພດກໍບໍ່ໄດ້ຜິດເນາະ ພີ່ນ້ອງເອີຍ ກໍຮັກແພງກັນຄືເກົ່າກັບທີມງານ ກໍຍັງຊິອອກໄປຢູ່ ພີ່ນ້ອງເນາະ. ກໍຄືວ່າ ກະວ່າຕັ້ງວ່າຊິປະມານປິດສົງການນີ້ລະ ພີ່ນ້ອງເອີຍເນາະ ເຮົາກໍຄືຊິອອກໄປລຸຍງານແບບປົກກະຕິກັບທີມງານຫັ້ນແຫຼະ. ແລ້ວຄາວຽກຫຍັງເລົ່າຈັ່ງບໍ່ອອກມາທີ່ຜ່ານມານີ້? ກະມີວຽກຫຼາຍໆອັນແດ່ ບ່າວບອດເອີຍ ກະໄປປູກມັນນຳແດ່ ແລ້ວກະເບິ່ງອັນຊ່າງເຂົາເຈົ້າເຮັດເຮືອນເຮັດຫຍັງນຳແດ່ຫັ້ນນະ. ມັນບໍ່ໄດ້ປູກໄດ້ ແດດປານນີ້ເຈົ້າໄປປູກມັນ ເຈົ້າໄປໝົກລຳມັນບໍ່? ແມ່ນ ມັນຊ່ວງໜຶ່ງແດ່ ໄຖສວນໃໝ່ກໍເລີຍປູກໄປເລີຍຫັ້ນນະ. ລວຍແຮງ. ບໍ່ແພດນະ ບໍ່? ປູກມັນນະບໍ່? ເປັນໃດຄືລວຍແຮງແທ້ຄູ່ມື້ນີ້? ບໍ່ລວຍໃດ ບໍ່ລວຍ ມີເງິນຊິໃຊ້ລະ ນ້ຳມັນກໍແພງຊຸມື້ນີ້. ໂອ້ ໄປຖ່າຍຄລິບຖ່າຍນັ້ນກໍໄດ້. ຄືໜ້າເສົ້າແທ້ດຽວນີ້ ມີເລື່ອງໃດເນາະ? ບໍ່ໄດ້ ມັນກໍມີເລື່ອງຢູ່ຫັ້ນລະ ເລັກໆນ້ອຍໆ. ເອົາ ສະບາຍດີກ່ອນລູກ. ຫັ້ນນາ ລູກມານັ່ງນຳຫັ້ນນະ. ຢູ່ ຕົກລົງວ່າຢູ່ເອົາລູກບໍ່? ລູກກະແມ່ນ ຢູ່ເຮືອນນຳລູກພ້ອມ ເພາະວ່າມື້ນີ້ກະມັນມີງານເນາະ ຢູ່ບ້ານເຮົານະ. ລູກເມຍເພິ່ນບໍ່ຢູ່ບໍ່ຕອນນັ້ນ? ແມ່ນ ເພິ່ນບໍ່ຢູ່ ກະເລີຍເອົາລູກຢູ່ເຮືອນຖ້າຫັ້ນນະ. ອໍ ເປັນແນວໃດຈັ່ງບໍ່ຢາກ ພໍ່ແພດ ເລື່ອງເຮືອນ ຮະ? ເປັນໃດຈັ່ງບໍ່ຢາກຖ່າຍຄລິບນ້ອງແຕ່? ກະຢາກຖ່າຍ ກະຢາກອອກໄປຢູ່ນະ ບໍ່ບອດເອີຍ. ຄືບໍ່ອອກມາ ພໍດີເຮົາໄປລຸຍຊ່ວງສົງການເນາະ ອັນວິດສົງການ ແລ້ວພໍດີນ້ອງແຕ່ຊິມາຢູ່ບໍ່ ຫຼືວ່າຈັ່ງໃດນະ? ໂຢ ອັນນີ້ຕ້ອງຝາກຖາມບ່າວໂອລິເລີຍແລ້ວກັນນີ້. ສະບາຍດີ. ສະບາຍດີບ່າວໂອລິ. ໂອ້ຍ ບ່າວໂອລິເຂີນເດ້. ເຂີນອີ່ຫຍັງ? ໄດ້ຄຸຍກັບພໍ່ແພດລະເຂີນບໍ່? ແມ່ນ. ເພິ່ນເຂີນແຮງ ໄດ້ຄຸຍກັບພໍ່ແພດ. ເຂີນແຮງເນາະ ໄດ້ຄຸຍກັບຂ້ອຍ. ເອົ້າ ເວົ້າໄປນີ້ເລີຍແລ້ວກັນເນາະ. ໂດຍ. ມື້ນີ້ເນາະ ກໍຄື ກ່ອນອື່ນກະວ່າຊິຖາມພໍ່ແພດແບບນີ້ເນາະ ລູກແພດຜູ້ໜຶ່ງໄປໃສ? ມັກຫຍອກບ່າວໂອລິເນາະ. ມັກຫຍອກ. ເອົ້າ ຢູ່ເຮືອນພຸ້ນແຫຼ້ວເນາະ ບ່າວບອດ. ເອົ້າ ເປັນແນວໃດຈັ່ງ ວ່າຈັ່ງໃດ? ເອົ້າ ເປັນແນວໃດຄື ຈັ່ງຢາກຕີບ່າວຄຳໄພ? ຂ້ອຍເຫັນໃນຄລິບ. ໃນໃສບາດນີ້? ໂອ້ ຮ້າຍຫຍອກກັນຊື່ໆບໍ່? ບໍ່ນາ ບໍ່ໄດ້ຢາກຕີຢາກຫຍັງກັນລອກ. ໃນໃສ ຄລິບໃດແລ້ວ? ຄລິບອັນຕອນຢູ່ເຮືອນປ້າອອດ. ເຮືອນປ້າອອດ. ຄລິ ບໃດເດ້ບາດນີ້ເນາະ ພີ່ນ້ອງເອີຍ. ເບິ່ງແຕ່ປ້າ ລ່າສຸດ ໃຫ້ບ່າວລີ ຂ້ອຍເຍືອງເອົາຢູ່ ບ່າວລີຊິສົ່ງຮູບໃຫ້ເດີ. ໂອ້ ໂດຍ ໂດຍ ເປັນການເປັນງານ ໂດຍ ຮັກແພງຄືເກົ່າ ທີມງານ ຕົກລົງວ່າຄາປູກມັນເນາະ ຈັ່ງບໍ່ໄດ້ອອກມາຫາທີມງານນະ. ແມ່ນ ປູກມັນ ແລ້ວກໍກັບເບິ່ງຊ່າງເຮັດເຮືອນເຮັດຫຍັງແດ່ຫັ້ນນະ ຄອຍອຸປະກອນໃຫ້ເພິ່ນແດ່. ລວຍແຮງ ລວຍເລື່ອງໃດລາວ? ເທລຽບຮ້ອຍແລ້ວບໍ່ ພື້ນ ເລື່ອງເຮືອນເລື່ອງຊານ? ພື້ນ ພື້ນກະຍັງຢູ່ ກະປະມານວ່າວິດສົງການວ່າຊັ້ນລະ. ໂອ້ ສາບໂບກລຽບຮ້ອຍ. ແມ່ນ ໂບກແລ້ວ ແຕ່ວ່າກະຍັງຂາດຫຼາຍຢ່າງນະ ບໍ່ວ່າ ຕິດບານໄດ້ແລ້ວບໍ່? ເບິ່ງຄອບເບິ່ງຄົວ ບານກະຍັງ. ລວຍແຮງພໍ່ແພດເນາະ ລວຍແຮງພໍ່ແພດ ເຮັດເຮືອນ ລວຍເລື່ອງໃດລາວ ຄືຍັງບໍ່ແລ້ວ ໝູ່ຄືວ່າໄດ້ເຮືອນໄດ້ຊານຫຼັງບັກໃຫຍ່ເບິດແລ້ວ ໄດ້ລົດໄດ້ລາງ ຂ້ອຍຍັງບໍ່ມີພີສັງວ່າຂ້ອຍລວຍ ເວົ້າໃສ່ກັນບໍ່ເນາະທີມງານນີ້. ເວົ້າໄປທົ່ວພໍ່ແພດນະ ລວຍ ເວົ້າໄປທົ່ວ. ເປັນຈັ່ງໃດມື້ນີ້ ສາວໃບບໍ່ໄດ້ໄປຢ້ຽມລາວບໍ່? ແມ່ນ ຍັງບໍ່ໄດ້ໄປເລີຍ ເຂົາບໍ່ໄດ້ ມີແຕ່ວ່າຊິອອກໄປແລ້ວຊິຊວນທີມງານໄປເປັນໝູ່ແດ່ເດີ ໄປຢ້ຽມໄປນັ້ນລາວ ເພາະວ່າ ມີ M100 ບໍ່? ກໍໃກ້ແລ້ວເດ້ນີ້ເນາະ ໃກ້ ອັນ ລາວກໍໃກ້ຊິອອກມາແລ້ວເດ້. ຂ້ອຍກໍຢາກໄປຢູ່ ພໍ່ລູກແພດເດ້ ໂດຍ ໃຊ້ໂຄງການວ່າຊິເຮັດເຮືອນເຮັດຊານໃຫ້ ໃນເມື່ອລາວອອກມາ ຄືໄດ້ຍິນຕອນເພິ່ນເຂົ້າໄປ ຊ່ວງໃບລິນມາ. ອໍ ອັນນີ້ຂ້ອຍກະຍັງບໍ່ທັນໄດ້ຄຸຍກັບທາງແມ່ເພິ່ນຫັ້ນນະ ທາງແມ່ດິນກໍໄດ້ ແຕ່ກີ້ເພິ່ນກໍວ່າຢາກເຮັດເຮືອນເຮັດຊານໃຫ້ຫັ້ນແຫຼະ ເບິ່ງທີ່ດິນທີ່ດອນໃໝ່ ບາງເທື່ອກໍໄດ້ຫັ້ນນະ ເພິ່ນກະ ເພາະວ່າເຮົາບໍ່ເວົ້າກັນອອກໄປກໍຢ່າເນາະພີ່ນ້ອງເອີຍ ເພາະວ່າເຮົາຍັງບໍ່ໄດ້ຄຸຍກັບເພິ່ນອີກເທື່ອໜຶ່ງຫັ້ນນະ ຍັງບໍ່ທັນໄດ້ສະຫຼຸບວ່າຊັ້ນຊະ. ແຕ່ກີ້ເພິ່ນກະວ່າຊິເຮັດໃໝ່ໃຫ້ຫັ້ນລະ ໃຫ້ພໍ່ແພດຫາເບິ່ງເສົາເບິ່ງຫຍັງຢູ່ ຕອນນັ້ນກະ. ອໍ ຟັງເບິ່ງກ່ອນແລ້ວຈັ່ງຖາມເພິ່ນອີກເທື່ອໜຶ່ງເນາະ. ແມ່ນ ກະວ່າເຮົາກະພ້ອມລຸຍງານເຕັມທີ່ແລ້ວ ເຮົາກະອັນນັ້ນຫັ້ນນະ. ເອົາ ແນວໃດກະຢ່າປະຢ່າຖິ້ມທີມງານເດີ ຖ້າມີເວລາກະອອກມາຫຼິ້ນນຳກັນແດ່ ເຫັນວ່າກະໄດ້. ບໍ່ແລ້ວ ທີມງານແລ້ວ ຈະປະຈະຖິ້ມພໍ່ແພດເດ້ ໂທຫາພໍ່ແພດແດ່ ວ່າງກະໄດ້. ໂທຖາມຂ່າວຢູ່ດຽວນີ້ແລ້ວ. ຖາມດູບໍ່ ອອກໄປ ເອົາ ວິດສົງການກໍຊິໄດ້ໄປຫາ ໄປຖ່າຍຄລິບຖ່າຍງານ ລຸຍງານຄືກັນນັ້ນແຫຼະ ພໍ່ແພດກໍໄດ້. ເອົາ ບໍ່ແອນ ເປັນຈັ່ງໃດ ບໍ່ແອນໂທໄປຄືບໍ່ຮັບດຽວນີ້ນະ? ໂທຕອນໃດບໍ່ແອນ? ຂ້ອຍບໍ່ໄດ້ຍິນມາຈັກ. ບໍ່ ໂທໄປຄືຮັບປັບໂລດ. ເພິ່ນວ່າ ຮັບຄືກັນ ຮັບຄືກັນເບິດ ເພິ່ນວ່າບໍ່ແອນອັນໂທແລ້ວບໍ່ຮັບ ເພິ່ນວ່າເພິ່ນນ້ອຍໃຈ ຮັບເພິ່ນເດີ. ໂອ້ ລາວໂທມາຊະບໍ່? ບລັອກເຈົ້າແລ້ວ ພໍ່ແພດບລັອກເຈົ້າແລ້ວ. ເພິ່ນວ່າງານບຸນມື້ສຸດທ້າຍມື້ນີ້ ເພິ່ນວ່າ ຂ້ອຍເລີຍບໍ່ຮັບ ເພິ່ນວ່າ. ເອົາ ໂອເຄ ຈັ່ງໃດກໍອັນສູ້ເດີເພື່ອນເດີ. ໂອເຄ ໂອເຄ ຈັ່ງໃດກໍຊິໄດ້ອອກໄປລຸຍງານນຳກັນຢູ່ ພົບພໍ້ກັນເນາະ. ໂອເຄ ໂອເຄ ດີໃຈຫຼາຍ ໝູ່ຄູ່ທີມງານໂທຫາກໍໄດ້. ອ້າວ ພວກນີ້ FC ຖາມຫາ ຂ້ອຍກໍເລີຍໂທຖາມຂ່າວນຳກັນເລີຍ. ໂອ້ ຫັ້ນນະ ດີໃຈແຮງ ພໍ່ແພດກໍຍັງມີອັນຄົນຖາມຫານະ FC ເພິ່ນກໍຍັງຢາກເຫັນ ຢາກອັນ ຍັງຖາມຫາພໍ່ແພດນະ ຖາມເຖິງພໍ່ແພດຫັ້ນນະ. ພໍ່ແພດ ເປັນແນວໃດ ໂດຍ ຄືບໍ່ຫຼໍ່ຈັກດີ້ດຽວນີ້ນະ? ໂອ້ຍເນາະ ມັນກໍບໍ່ໄດ້ຫຼໍ່ແລ້ວ ຄົນຢູ່ເຮືອນຢູ່ຊານກັບສະພາບນີ້ລະ. ກໍສູ້ບ່າວແອນບໍ່ໄດ້ແລ້ວ ຜູ້ບ່າວແອນຂ້າງຫຼັງພຸ້ນ ແຕ່ງໂຕຫຼໍ່ຊຸມື້. ສູ້ບ່າວແອນບໍ່ໄດ້ຈັກດີ້ບໍ່ດຽວນີ້ນະ? ສູ້ບ່າວແອນບໍ່ໄດ້ຈັກດີ້. ໂອ້ ໃສ່ເສື້ອລາຄາຫຼາຍແສນ ລ້ານບາດເນາະ. ເອົາ ມີຫຍັງຢາກຖາມບ່າວໂອລິຢູ່ບໍ່ນີ້? ຊິເປີດກ້ອງນະ ຖາມລາວເລີຍ ຫັນກ້ອງໃຫ້ເບິ່ງນີ້. ເອົ້າ ບ່າວໂອລິບໍ່ໄດ້ ມີຫຍັງຢາກຖາມເພິ່ນບໍ່? ເພິ່ນຟັງນຳຢູ່ເດ້ນີ້. ເປັນໃດບ່າວໂອລິ ທາງດ້ານເຮືອນຊານນ້ອງແຕ? ເບິ່ງໃນຄລິບເລີຍແລ້ວກັນ. ອຸ້ຍ ບ່າວແພດເອີຍ. ໂອ້ຍ ຈັ່ງໃດ? ບ່າວໂອລິມີອາລົມດີ ຄັນໄດ້ເຫັນໜ້າພໍ່ແພດເນາະ. ເອີ ໂອ້ຍ ຢູ່ຫັ້ນໄດ໋ ໜ້າຕະຫຼົກແຮງພໍ່ແພດເດ້. ມື້ໃດຊິອອກມານຳໝູ່ນະ ເວົ້າດີໄດ໋. ວິດສົງການນະ ເຫັນ ຂ້ອຍຢ່ອນຫົວລົງອີກລະ ໄດ້ໄປກໍມ່ວນ ຢ່ອນຫົວລົງ. ເວົ້າແບບນີ້ຊະ ອອກມາຫຼິ້ນສົງການນຳກັນນະ ຈັກມື້ປະ ແກ່ງກະເບົານີ້ ແກ່ງກະເບົາ. ພົກເງິນມາອອກສູ່ໃຊ້ນະ. ແມ່ນ ເອົາເງິນມາຈັກ 5 ລ້ານ 10 ລ້ານ. ຂ້ອຍເອົາເງິນມາແຕ່ໃສ? ຂ້ອຍຍັງບໍ່ມີເງິນໃຊ້ຢູ່ນີ້ ຊິໄດ້ຢຸດແລ້ວສົງການ. ຂ້ອຍແຮງອົດ ຈົນອອກມາຫຼິ້ນຢູ່ ແມ່ອົດຜ້າໃນເຮືອນໃນຊານ ລູກເມຍຊວນໄປຫາເປີດຫູເປີດຕາ. ດຽວນີ້ນະຂ້ອຍນະ ລູກເມຍຊວນໄປເປີດຫູເປີດຕາ ໄປແລ້ວບໍ່ໄດ້ນີ້ ບໍ່ມີ ຜູ້ໃດ ເງິນພາເຂົາໄປເດີ ຂ້ອຍກໍໄດ້. ໂອ້ຍ ບໍ່ແພດ ເນາະ ບໍ່ແພດເດ້ ບໍ່ເບິ່ງເດ້ ມັນໂທອັດເອົາ. ເອີ ເຫັນລູກຍັງບໍ່ໄດ້ຮອດ 10 ວິວ ໂທອັດເອົາ ເມື່ອຍເດ້. ເອົາ ໂອເຄແລ້ວ ບໍ່ແລ້ວເນາະ. ໂດຍ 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 ເອົາ ຢູ່ດີມີແຮງໝູ່ເດີ. ໂດຍ ໂດຍ ມີເວລາກໍມາຫຼິ້ນນຳກັນເດີ. ໂດຍ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ໄດ້ພູດຄຸຍກັບພໍ່ລູກແຝດແລ້ວ ແລ້ວກະເລື່ອງບ້ານນ້ອງແຕເນາະ ກະໄດ້ຍິນພ້ອມໆກັນແລ້ວວ່າ ບ່າວລີກັບບ່າວຜູ້ໃຫຍ່ເພິ່ນນະຄຸຍກັນເນາະ. ໂທ້ ພີ່ນ້ອງເອີຍ ກະຖືວ່າລໍເບິ່ງຫຼັງສົງການພຸ້ນລະເນາະ. ເອົາ ສຳລັບຄລິບນີ້ທາງບ່າວວັດກະຊິໄດ້ຂໍຈົບຄລິບລົງຊະກ່ອນ ພີ່ນ້ອງເອີຍ. ຢູ່ກາງເຮືອນເອື້ອຍເທືອງບາດນີ້ເນາະ. ສາເຫດທີ່ພາກັນມາເບິ່ງງານສາມຄົນນີ້ ກໍຄືມື້ນີ້ນະ ລູກເມຍບ່າວວັດຊວນໄປຫາເປີດຫູເປີດຕາ ພີ່ນ້ອງເອີຍ ແລ້ວລະບໍ່ໄດ້ພາເຂົ້າໄປຊ້ຳ ປະຢັດຕົ້ນທຶນແດ່ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ຂໍໃຫ້ທຸກທ່ານຢູ່ດີມີແຮງໃນປີໃໝ່ລາວ ຂໍໃຫ້ທຸກທ່ານມີແຕ່ຄວາມສຸກ ລ່ຳລວຍເດີ ເບິດສູ່ຄູ່ສູ່ຄົນ. ເອົາ ສະບາຍດີ ຄລິບໜ້າຈັ່ງພົບພໍ້ກັນເນາະ. ຂໍໃຫ້ທຸກທ່ານມ່ວນຊື່ນເດີ ຫຼິ້ນປີໃໝ່ກໍໄດ້.